ກາງຄ່ຳກາງຄືນເຫັນແມງຮີ້ຫ້ອຍບໍ່ຍາມຄືນ? ໂດຍ. ມີບໍ່? ມີບໍ່? ແມງຮີ້ຫ້ອຍໃຫຍ່ພີ່ນ້ອງເອີຍ. ຊ່ວງໃດນະ? ຊ່ວງເດິກ. ຊ່ວງເດິກ. ຊ່ວງຍາມນີ້ບໍ່? ເຫັນທຸກວັນສິນບໍ່? ທຸກວັນສິນບໍ່ ຫຼືວ່າ ທຸກວັນ? ທຸກມື້ເລີຍ? ໂດຍ. ບາງມື້ລາງເທື່ອກໍບາງມື້ໄປ. ບ່າວຄຳຫຼ້າ ເວົ້າງ່າຍກໍເຫັນນັ້ນເນາະ. ບ້ານເຮົາເພິ່ນເອີ້ນວ່າແສງ. ເອີ້ນວ່າແສງເນາະ. ບ້ານເຮົາເພິ່ນເອີ້ນວ່າແສງພີ່ນ້ອງເນາະ. ແລ້ວແຕ່ຄວາມເຊື່ອບຸກຄົນວ່າຊັ້ນ. ຄວາມເຊື່ອສ່ວນບຸກຄົນ. ແມ່ນ. ບາງຄົນກໍເອີ້ນຄືກັນ ແມ່ນ ແສງ ເອີ້ນວ່າແສງ ແສງອັນນັ້ນນະ. ບາງທີກໍມີ. ແມ່ນ ເນາະ ແມ່ນ ແຕ່ວ່ານັ້ນກໍ ຢ້ານຢູ່ບໍ່? ບໍ່ໄດ້ຢ້ານ. ເອົ້າ ຍ່າງເຂົ້າໄປເບິ່ງອີກ. ຍ່າງເຂົ້າໄປເບິ່ງອີກ. ບັດລູກເດ້ຊະ? ລູກປະຢູ່ເທິງພຸ້ນ. ແຕ່ເກົ່ານອນຖຽງໝູ່ຖຽງນີ້ ລົງໄປແລ້ວກໍຍ່າງໄປເບິ່ງ ໄປນັ້ນໄປກິນນ້ຳເບິ່ງ. ໂຄມດຳ ດຳແສງນ້ຳຫຍັງມັນບໍ່ຢ້ານອີກ. ບໍ່ ບໍ່ຢ້ານອີກ. ແຮງຮຸ່ງຂຶ້ນບໍ່? ມັນກໍຮຸ່ງ. ອໍ ມີສີຫຍັງແດ່? ສີມັນຈະອອກແດງໆ ສີຂຽວ. ແດງຂຽວ. ໂດຍ. ຄືຄວາມໝາຍເຈົ້າຢາກຍ່າງລົງໄປນີ້ ຄືຢາກຍ່າງ ຢາກເບິ່ງໜ້າ. ຢາກເບິ່ງໜ້າ. ໂດຍ. ດີ ຂ້ອຍຢ້ານເລີຍເນາະ. ແມ່ນລົດຂ້ອຍກໍມີນີ້. ແມ່ນ ບັດເມື່ອບໍ່ຂີ່ລົດເຈົ້າເລີຍເດີ. ໂອ້ ຍັງບໍ່ໄດ້ຢືມເບິ່ງບໍ່ນີ້? ຍັງ. ເອົາແລ້ວ ເອົານະເຮີ້ຍ. ຮະ? ລອງເບິ່ງບໍ່? ໄປຢືມເບິ່ງແມ່ນປະ? ບໍ່ເປັນຫຍັງບໍ່? ໄປ ບໍ່ເປັນຫຍັງ ໄປເບິ່ງ. ໂອ້ ໃກ້ຫົວໄມ້ ມັນບໍ່ເປັນຫຍັງ ແປັບດຽວໜຶ່ງດອກ. ໄປ ໄປ ໄປຢືມເບິ່ງກ່ອນ. ເອົາແລ້ວເຮີ້ຍ. ຕັດຜົມແລ້ວຍັງບໍ່ຮູ້ວ່າ ຍັງບໍ່ຮູ້ວ່າຕົວເອງຫຼໍ່ສ່ຳໃດນີ້ເນາະ. ເອົາແລ້ວບາດນີ້. ເຮີ້ຍ ເອົາກະຈົກໄປ. ເອົາ ຈົກວ່າແຊນນີ້ນະ ງ່າຍນີ້ ມັນໃກ້ເຮີ້ຍ ບໍ່ກ້າຢາກໄປປານໃດ ກົກເຄັງ. ເອີ ຈົກລົດບໍ່ແຊນນີ້ກໍໄດ້ນະ. ດຶງອອກມາໂລດ. ດຶງອອກມາໂລດ. ໂອ້ ສ່ອງເບິ່ງຂ້າງໆກໍໄດ້. ຂ້າງມັນນະ ຂ້າງມັນ. ຂໍອະນຸຍາດບໍ່ແຊນເດີ. ຂໍອະນຸຍາດເດີບໍ່ແຊນ. ໃສ່ໆໆ. ເອົ້າ ເບິ່ງດູ. ຢ່າໄປຕື່ນເດ້. ຢ່າໄປຕື່ນເດີ. ເອີ ມືດຢູ່. ຮະ? ມືດ. ເຫັນບໍ່? ໂດຍ. ພີ່ໆ ມາເບິ່ງຂ້າງນີ້. ເອີ ເຫັນບໍ່ ເຫັນບໍ່? ນີ້ແຫຼະ. ຫຼໍ່ຢູ່ບໍ່? ໄດ້ມື້ນີ້. ເອີ ພໍດີມີອ້າຍຂອງເມຍ ເຈົ້າເອີ້ນວ່າແນວໃດ? ລຸງ. ລຸງບໍ່? ຊື່ແນວໃດ? ຈອນນີ້ແມ່ນບໍ່? ຈອນນີ້. ຈອນນີ້ເນາະ. ແມ່ນໆ ໂດຍ ແມ່ນບໍ່? ໂດຍ. ຖືກບໍ່ລຸງເຈົ້າເວົ້າ ໂດຍ ຈອນນີ້ນີ້? ໂດຍ. ເອີ ລາວຢູ່ໄທເດ້ດຽວນີ້. ລາວໄປໄທແລ້ວບໍ່? ແມ່ນ. ພໍດີລຸງຈອນນີ້ເນາະ ເພິ່ນໂທມາຫາບ່າວຈິດ ເພິ່ນເຫັນພາບອັນທີ່ເຮົາໃຫ້ FC ເຫັນທີ່ຜ່ານມາ ແລ້ວເພິ່ນກໍກະບາບ ຊ່ວງແລກໆ ເນາະ ສົງສານຫຼານວ່າຊັ້ນ. ຊ່ວງແລກໆເນາະ. ເອີ ຊ່ວງແລກໆ ເພິ່ນກະ ໂອ້ຍເນາະ ເພິ່ນກະເປັນຫ່ວງຢູ່ໃດ ເພິ່ນເປັນຫ່ວງຢູ່. ຍັງວ່າຊິຄິດວ່າຊິເມືອຢູ່. ຄິດວ່າຊິເມືອຢູ່ບໍ່? ໂດຍ. ແຕ່ວ່າເພິ່ນວ່າຊິຕິດຕໍ່ຫາເຈົ້າຢູ່ ເປັນຫຍັງເຈົ້າຕິດຕໍ່ຫາເພິ່ນຢູ່ບໍ່? ກໍມັນບໍ່ມີເບີຕິ. ບໍ່ມີເບີ. ລູກປຸ່ມໂທລະສັບລົງຄຸແລ້ວ. ເອີ ລູກປຸ່ມ. ກະອັນ ສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ. ອ້າວ ສະບາຍດີເດີເນາະ ທາງບ່າວຄຳຫຼ້າພີ່ນ້ອງເອີຍ. ສະບາຍດີ. ຕອນສຸດທ້າຍບາດນີ້ພີ່ນ້ອງເອີຍເນາະ ວ່າຊິກັບ ຊ່ວງ ດີມາ ຊ່ວງແລງ ກ່ອນຊິກັບ ທີ່ວ່າໄດ້ຍິນທາງວ່າມີເງິນຂ່າວມາແຈ້ງ. ແມ່ນ. ຫາບ່າວຄຳຫຼ້າມື້ນີ້ ກໍເລີຍມາຖາມໄຖ່ເບິ່ງກ່ອນ. ບໍ່ແຊນ ບໍ່ແຊນເອີຍ ເອີ້ນແດ່ ບໍ່ແຊນ ເອົາ ເອົາ ຟ້າຜ່າແລ້ວຕົ້ນນັ້ນນະ ລາວວ່າ ໄປຢູ່ໃຕ້ຫຼາຍເດ້ ຕົ້ນເຄັງບໍ່? ໂດຍ. ເອີ ໄມ້ເຄັງເດ້. ບໍ່ໃກ້ ໃກ້ຫຼາຍ. ບໍ່ໃກ້ເດ້ລາວ. ໃກ້ເດີ ບໍ່ໃກ້ຫຼາຍ. ຕົ້ນມັນຜ່າລາວ ຟ້າຜ່າ. ອັນທາງບໍ່ຈິດເພິ່ນມີຂ່າວມາແຈ້ງມື້ນີ້ ແລ້ວກໍຖ້າລຸ້ນຖ້າເບິ່ງ ຖ້າຟັງນຳກັນ ວ່າຊິເປັນຂ່າວດີ ຫຼືຂ່າວຮ້າຍ. ອ້າວ ຢາກຟັງຂ່າວດີກໍໄດ້ເນາະ. ເອີ ເອີ ຢາກຟັງຂ່າວຫຍັງກ່ອນ? ຂ່າວດີກັບຂ່າວຮ້າຍ? ຟັງໄດ້ເບິດ. ຟັງໄດ້ເບິດທຸກແບບ. ນຶກວ່າຟັງຂ່າວຮ້າຍກ່ອນ ຢາກຟັງຕົບດ້ວຍຂ່າວດີເນາະ. ແມ່ນ ມີແຕ່ເລື່ອງລາວດີໆຫັ້ນແຫຼະ. ເວົ້າຫຍອກ ຕ່າງເວົ້າຫຍອກເວົ້າຫົວລາວພີ່ນ້ອງເນາະ. ໂດຍ. ພຸ້ນນີ້ກໍຄືວ່າເອົາໝໍ້ເຈາະໂລດເນາະ ມາຕັ້ງກະต๊ອບນີ້ກໍໄດ້. ໂດຍ. ລົມມາແລ້ວເດ້ບ່າວຄຳຫຼ້າ. ລົມຈ່ອຍ ຊິໄດ້ອັນເພິ່ງກະต๊ອບເຈົ້ານີ້ແຫຼະກ່ອນ. ຈະຢູ່ໄດ້ຈັກຄົນນີ້? ເບິດກັນຢູ່ບໍ່ນີ້? ເບິດບໍ່? ນີ້ເອົາໝອນນະຂຶ້ນໄປກອງໄວ້ກ່ອນ ແລ້ວກໍຄ່ອຍຂຶ້ນໄປ ຊ້ອນກັນໄວ້ຕິ ຊ້ອນກັນໄວ້ກ່ອນ ຢູ່ເນາະພີ່ນ້ອງເອີຍ. ເອີ ນອນມຸກຢູ່ນີ້ເນາະ ມື້ເຊົ້າຈັ່ງໄດ້ຮູ້ ຂ່າວດີແຕ່ເຊົ້າເລີຍ. ແມ່ນ ເນາະ. ເບິດ ໃຄຍັງເບິດ. ຮະ? ເບິດ ເບິດຕິ. ຢາກໃຫ້ນອນຢູ່ນີ້. ເອົາໄປທັງພວງເນາະ. ເອີ ທັງພວງເອົາ ເອົາຕຽງຕົວນີ້ໄປຕໍ່ອີກຕິ. ໂດຍ. ລາວຫາທຸກວິທີທາງ. ຄືນີ້ວ່າກາງຄ່ຳຄືນເຫັນແມງຮີ້ຫ້ອຍບໍ່ຍາມຄືນ? ໂດຍ. ມີບໍ່? ມີບໍ່? ແມງຮີ້ຫ້ອຍໃຫຍ່ພີ່ນ້ອງເອີຍ. ຊ່ວງໃດນະ? ຊ່ວງເດິກ. ຊ່ວງເດິກ. ຊ່ວງຍາມນີ້ບໍ່? ເຫັນທຸກວັນສິນບໍ່? ທຸກວັນສິນບໍ່ ຫຼືວ່າ ທຸກວັນ? ທຸກມື້ເລີຍ. ໂດຍ. ບາງມື້ລາງເທື່ອກໍບາງມື້ໄປ. ບ່າວຄຳຫຼ້າ ເວົ້າງ່າຍກໍເຫັນອັນນັ້ນເນາະ. ບ້ານເຮົາກໍເອີ້ນວ່າແສງ. ເອີ້ນວ່າແສງນັ້ນເນາະ. ບ້ານເຮົາກໍເອີ້ນວ່າແສງພີ່ນ້ອງເນາະ. ແລ້ວແຕ່ຄວາມເຊື່ອບຸກຄົນຊັ້ນ. ຄວາມເຊື່ອສ່ວນບຸກຄົນ. ແມ່ນ. ບາງຄົນກໍເອີ້ນຄືກັນ ແມ່ນເນາະ ແສງ ເອີ້ນວ່າແສງ ແສງອັນນັ້ນນະ. ບາງທີກໍມີ. ແມ່ນ ເນາະ. ແມ່ນ ແຕ່ວ່ານັ້ນກໍ ຢ້ານຢູ່ບໍ່ເດີ? ບໍ່ໄດ້ຢ້ານ. ເອົ້າ ຍ່າງເຂົ້າໄປເບິ່ງອີກ. ຍ່າງເຂົ້າໄປເບິ່ງອີກ. ບັດລູກເດ້ຊະ? ລູກປະຢູ່ເທິງ. ແຕ່ເກົ່ານອນຖຽງໝູ່ຖຽງນີ້ ລົງໄປແລ້ວກໍຍ່າງໄປເບິ່ງ ໄປນັ້ນໄປກິນນ້ຳເບິ່ງ. ໂຄມດຳ ດຳແສງນ້ຳຫຍັງມັນບໍ່ຢ້ານອີກ. ບໍ່ ບໍ່ຢ້ານອີກ. ແຮງຮຸ່ງຂຶ້ນບໍ່? ມັນກໍຮຸ່ງ. ອໍ ມີສີຫຍັງແດ່? ສີມັນຈະອອກແດງໆ ສີຂຽວ. ແດງຂຽວ. ໂດຍ. ຄືຄວາມໝາຍເຈົ້າຢາກຍ່າງລົງໄປນີ້ ຄືຢາກຍ່າງ ຢາກເບິ່ງໜ້າ. ຢາກເບິ່ງໜ້າ. ເຮົາຢ້ານເດ້ເນາະ. ຄັນເຈົ້າເຫັນນີ້ ທຳມະດາເຂົາແຮງປົບແຮງລີ້ ເພິ່ນແລ່ນໃສ່ເນາະ. ເພິ່ນແລ່ນໃສ່. ຢາກຮູ້ເດ້ຕິ. ໂດຍ ມັນຊິ ເພາະວ່າມັນຊິເປັນໃຜ. ເຈົ້າບໍ່ຢ້ານບໍ່ ຄັນວ່າເພິ່ນຮູ້ວ່າເຈົ້າເຫັນວ່າເປັນຜູ້ນັ້ນຜູ້ນີ້ແລ້ວ ເພິ່ນຊິມາເຮັດຈັ່ງຊັ້ນກັບເຈົ້າ? ບໍ່ຢ້ານ. ນີ້ແຫຼະພີ່ນ້ອງເອີຍເນາະ. ເອົາ ເຂົ້າມາ ເຂົ້າມາ. ຊິມືດກ່ອນນີ້. ມັນຊິ ຝົນກໍຕົກເລີຍນີ້. ຄ່ຳມືດແລ້ວເນາະ. ຊິໄດ້ນອນຢູ່ກະຕ໊ອບອັນບ່າວຄຳຫຼ້າແລ້ວ ບໍ່ຈິດເດ້. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ຖາມລຸງລາວ ລຸງລາວໃຫ້ນອນບໍ່ເລີຍ? ເຈົ້າຊິໃຫ້ຂ້ອຍນອນນຳບໍ່? ນອນໂລດ. ບໍ່ ສັກມື້ຂ້ອຍຕ້ອງໄດ້ນອນນຳແຫຼະ ດຳໄຮ່ດຳນາແລ້ວນີ້. ມານອນເປັນເພື່ອນນະ ບໍ່ຢອກ. ອີ່ຫຼີເດ້ ຄຳເວົ້າດີກໍຊິໃຫ້ນອນບໍ່ນີ້? ຖ້າຫຍັງ ນອນໂລດ. ນອນໂລດເນາະ. ນອນຍັງນອນໂລດ. ແຈ້ງຢູ່ບໍ່? ໄດ້ຢູ່ຈ້ະ. ຫຼໍ່ເວີຍ ແຕກຕ່າງ ປ່ຽນເປັນຄົນລະຄົນເລີຍນີ້ເນາະ. ໃຜຕັດໃຫ້ເນາະ? ຮະ? ໃຜຕັດໃຫ້ນີ້? ເກັ່ງອີ່ຫຼີຫວາ. ບໍ່ ຄົນຕັດກໍຫຼໍ່ເດ້. ແມ່ນບໍ່? ຫຼໍ່ຢູ່ວ່າຄົນຕັດນີ້. ຫົວນີ້ໝາຍຄວາມວ່າແນວໃດ? ເຮີ້ຍ ຄິດໜັກຢູ່ເດ້ນີ້. ຄິດໜັກຢູ່ເດ້. ນີ້ເດ້ ຊ່າງຈິດນີ້. ອັນນ່າ ໃຄແນ່ຊະບັດນີ້ເນາະ. ໃຄແນ່ຊະເນາະ. ອັນຫົວແຫ້ກິນ. ມັກຢູ່ບໍ່? ມັກຢູ່ບໍ່? ໄດ້ຍິງເບິ່ງແລ້ວ. ຍິງມືຢູ່ບໍ່? ຍັງບໍ່ຍິງ. ເດ້ ແມ່ນລົດຂ້ອຍນະ ແມ່ນລົດຂ້ອຍກໍມີນະ. ບັດນີ້ບໍ່ຂີ່ລົດເຈົ້າເລີຍເດີ. ໂອ້ ຍັງບໍ່ໄດ້ຍິງເບິ່ງບໍ່ນີ້? ຍັງ. ເອົາແລ້ວ ເອົານະເຮີ້ຍ. ຮະ? ລອງເບິ່ງບໍ່? ໄປຍິງເບິ່ງ ແມ່ນປະ? ເປັນຫຍັງບໍ່? ໄປ ບໍ່ເປັນຫຍັງ ໄປເບິ່ງ. ໂຫ ໃກ້ຫົວໄມ້ເທີ. ມັນບໍ່ເປັນຫຍັງ ແປັບດຽວໜຶ່ງດອກ. ໄປ ໄປ ໄປຍິງເບິ່ງກ່ອນ. ເອົາແລ້ວເຮີ້ຍ. ຕັດຜົມແລ້ວຍັງບໍ່ຮູ້ວ່າ ຍັງບໍ່ຮູ້ວ່າຕົວເອງຫຼໍ່ສ່ຳໃດນີ້ເນາະ. ເອົາແລ້ວບາດນີ້. ເຮີ້ຍ ເອົາກະຈົກໄປ. ເອົາ ຈົກວ່າແຊນນີ້ນະ ງ່າຍນີ້ ມັນໃກ້ເຮີ້ຍ ບໍ່ກ້າຢາກໄປປານໃດ ກົກເຄັງ. ຈົກລົດບໍ່ແຊນນີ້ກໍໄດ້ນະ. ດຶງອອກມາໂລດ. ດຶງອອກມາໂລດ. ໂອ້ ສ່ອງເບິ່ງຂ້າງໆກໍໄດ້. ຂ້າງມັນນະ ຂ້າງມັນ. ຂໍອະນຸຍາດບໍ່ແຊນເດີ. ຂໍອະນຸຍາດເດີບໍ່ແຊນ. ໃສ່ ໃສ່ ໃສ່. ເອົ້າ ເບິ່ງດູ. ຢ່າໄປຕື່ນເດ້. ຢ່າໄປຕື່ນເດີ. ມືດຢູ່. ຮະ? ມືດ. ເຫັນບໍ່? ໂດຍ. ພີ້ ມາເບິ່ງຂ້າງນີ້. ເຫັນບໍ່ ເຫັນບໍ່? ເຫັນແລ້ວ. ຫຼໍ່ຢູ່ບໍ່? ໂດຍ. ໂອ້ ໄດ້ຍິນບໍ່ເພິ່ນຍິງ? ເຂົ້າໃຈແລ້ວຫຼືບໍ່ນີ້ນະ? ໂດຍ ເຂົ້າໃຈເດີ ອ້າຍເດີ. ກັນເນາະ ບໍ່ເປັນຫຍັງ ເຕັມໃຈ ເຕັມໃຈ. ແມ່ນ ມາຫຍອກມາຫົວກັນເດີພີ່ນ້ອງເດີເນາະ. ໂອ້ ຄັນໄປຈ້າງຕັດເທົ່າໃດເກາະ? 20 25 ເຖິງ 30. ເປັນວ່າອັນຈ້າງກັນ ກັບຜູ້ໃຫຍ່ເນາະ. ແມ່ນ. ຄົນລະຄົນເລີຍເນາະ. ຈາກເງາະປ່າເປັນສັງທອງແລ້ວວ່າຊັ້ນວ່າ. ເປັນ ເງາະປ່າເປັນສັງທອງແລ້ວ. ເງາະປ່າ ອັນຖອດຮູບແລ້ວນີ້. ໂອເຄແຫຼະພີ່ນ້ອງເອີຍ ຟ້າຝົນກໍຊິຕົກເລີຍເດ້. ລົມມາແລ້ວ. ແມ່ນ. ແຕ່ວ່າກໍຄືເວົ້າແດ່ຫັ້ນແຫຼະ ຊິໄດ້ເອົາໄຟຢາງໃສ່ເນາະ ເນາະ ຊິຮຸບເມືອນັ້ນນີ້ເນາະ. ມາຕຸ້ມບໍ່? ຕຸ້ມເດ້. ກໍບໍ່ຈິດນະ ແວະນານຳເລີຍເດີພີ່ນ້ອງເດີເນາະ. ແວະ ມື້ນີ້ ມື້ນີ້ນອນນາບໍ່? ຍັງບໍ່ໄດ້ນອນດອກ ໄປແວະຮັບສາມີນາ ເພາະວ່າຄືວ່າເຄື່ອງຂອງຢູ່ເຮືອນກໍມີຫັ້ນນະ. ຢ້ານວ່າມັນ ຄ່ຳກໍໄດ້ແວະບໍ່? ຫາກແວະ ແວະກິນເຂົ້າຢູ່ນາແລ້ວກໍເມືອ. ພຸ້ນແຫຼະ ຈັ່ງວ່າມື້ນີ້ມີເລື່ອງຊິມາເວົ້າສູ່ຟັງໄດ໋ ມື້ນີ້ໄດ໋. ພໍດີມີອ້າຍຂອງເມຍ ເຈົ້າເອີ້ນວ່າແນວໃດ? ລຸງ. ລຸງບໍ່? ຊື່ແນວໃດ? ຈອນນີ້ແຫຼະ ແມ່ນບໍ່? ຈອນນີ້ ຈອນນີ້ເນາະ ແມ່ນໆ ໂດຍ ແມ່ນບໍ່? ໂດຍ. ຖືກບໍ່ລຸງເຈົ້າເວົ້າ ໂດຍ ຈອນນີ້ນີ້? ໂດຍ. ລາວຢູ່ໄທເດ້ດຽວນີ້. ລາວໄປໄທແລ້ວບໍ່? ແມ່ນ. ພໍດີລຸງຈອນນີ້ເນາະ ເພິ່ນໂທມາຫາບ່າວຈິດ ເພິ່ນເຫັນພາບອັນທີ່ເຮົາໃຫ້ FC ເຫັນທີ່ຜ່ານມາ ແລ້ວເພິ່ນກໍກະບາບ ຊ່ວງແລກໆ ຫຼານວ່າຊັ້ນ. ຊ່ວງແລກໆເນາະ. ຊ່ວງແລກໆ ເພິ່ນກໍ ໂອ້ຍເນາະ ເພິ່ນກໍເປັນຫ່ວງຢູ່ໃດ໋ ເພິ່ນເປັນຫ່ວງຢູ່. ຍັງວ່າຄິດວ່າຊິເມືອຢູ່. ຄິດວ່າຊິເມືອຢູ່ບໍ່? ໂດຍ. ແຕ່ວ່າເພິ່ນວ່າຊິຕິດຕໍ່ຫາເຈົ້າຢູ່ ເປັນຫຍັງເຈົ້າຕິດຕໍ່ຫາເພິ່ນຢູ່ບໍ່? ຕິດຕໍ່ມັນບໍ່ມີເບີຕິ. ບໍ່ມີເບີ. ປຸ່ມລູກປຸ່ມໂທລະສັບລົງຄຸແລ້ວ. ລູກປຸ່ມໂທລະສັບລົງຄຸ. ໂດຍ. ແຕ່ກີ້ເປັນໂທລະສັບປຸ່ມບໍ່? ໂທລະສັບສຳຜັດນີ້. ບອກງ່າຍກັບໂທລະສັບເພ. ໂດຍ. ໂທລະສັບເພ. ອໍ. ປຸ່ມລົງແລ້ວ ຈັບມາໃສ່ອ້າຍໂທລະສັບນີ້ ມັນສີບໃສ່ຄຸນີ້ ຈັບມາຈາກຮ້າຍ ດຶກເຂົ້າງ່າໄມ້ໝຸ່ນນີ້. ໝຸ່ນໃຫ້ໝຸ່ນເລີຍເນາະ. ໂດຍ. ລູກບໍ່ລຶກນະ. ນີ້ລະດຶກ ມັນດົນເຕີບ ເກືອບເປັນຊົ່ວໂມງ ຖາມຫາໃສ່ອ້າຍ ໂທລະສັບ ມັນສີບໃສ່ຄຸ. ບໍ່ແລ້ວກໍຄືໂທລະສັບຖືກຕົກນ້ຳເນາະ. ແມ່ນ ມັນຕາຍແລ້ວ ມັນເພແລ້ວເນາະ. ເປັນເຫດການນັ້ນມາແລ້ວກໍບໍ່ໄດ້ຕິດຕໍ່ຫາເພິ່ນເລີຍ. ໂດຍ. ເບີເຈົ້າກໍບໍ່ຈື່ບໍ່? ຈື່ຢູ່ເບີ ກໍຢ້ານອັນນັ້ນບໍ່ຖືກ. ໂອ້ ເບີລຸງ ຢ້ານລາວປ່ຽນເບີໃໝ່. ບໍ່ ຄືວ່າໄດ້ໄປໄທແທ້ເນາະ. ຢ້ານໄດ້ໄປໄທແຫຼະ ຢ້ານເບີ ຢ້ານເພິ່ນປະເນາະ. ລຸງຈອນນີ້ເນາະ. ໂດຍ. ເພິ່ນກໍວ່າຢູ່ວ່າຊັ້ນ ອັນນ່າ ຄຳວ່າບໍ່ມີບ່ອນພັກບ່ອນເຊົາກໍມາກໍໄດ້ເດີວ່າຊັ້ນນະ. ໂດຍ. ແຕ່ວ່າກໍບໍ່ຈິດກໍບອກເພິ່ນໄປແລ້ວວ່າ ວ່າຊັ້ນ ກໍດຽວຊິບອກທາງອັນນ່າ ບ່າວຄຳຫຼ້າເພິ່ນເດີວ່າຊັ້ນນະ. ແຕ່ວ່າປັດຈຸບັນນີ້ຜູ້ຫຼັກຜູ້ໃຫຍ່ເພິ່ນກໍກຳລັງຊື້ອັນນ່າ ທີ່ທາງໃຫ້ ເພິ່ນກໍວ່າ ໂອ້ ດີໃຈນຳ ເພິ່ນວ່າ ດີໃຈນຳ ເພິ່ນວ່າຫັ້ນນະ. ໂດຍ. ເພິ່ນກໍດີໃຈໄດ້ທີ່ວ່າມີຜູ້ໃຫຍ່ຊຸດຊ່ວຍ. ແມ່ນ. ລູກຫຼານເນາະ ລູກຫຼານ ແລ້ວກໍລາວເອງນີ້ແຫຼະ ລາວກໍຝາກເງິນມາໃຫ້ບໍ່ຈິດຈຳນວນໜຶ່ງໃຫ້ເຈົ້ານີ້ແຫຼະ. ໂດຍ. ເວົ້າງ່າຍໆ ອ້າຍຂອງເມຍລາວບໍ່? ອ້າຍຂອງເມຍກໍສ່ຳອ້າຍເຮົາຫັ້ນແຫຼະເຮີ້ຍເນາະ. ແມ່ນ. ເປັນລຸງເນາະ. ແມ່ນໆໆ ເປັນລຸງນະ ເປັນລຸງ. ເພິ່ນກໍພຸ້ນແຫຼະ ຕອນນີ້ຍັງບໍ່ມີບໍ່ ໂທລະສັບບໍ່ໄດ້ມີບໍ່? ລາວກໍບໍ່ໄດ້ມີໂທລະສັບ ຄຳວ່າມີໂທລະສັບຈັ່ງວ່າຊິຕິດຕໍ່ໂທຄຸຍຢູ່ເນາະ. ໂດຍ. ພຸ້ນແຫຼະພີ່ນ້ອງເອີຍເນາະ ຈົນກວ່າລາວມີໂທລະສັບພຸ້ນແຫຼະ ໃນການຕິດຕໍ່ ຢ້ານວ່າບອກປ້າລຸງ ຢ້ານເພິ່ນ ເປັນຫ່ວງ ເປັນຫ່ວງ ໃຫ້ເພິ່ນຮູ້ຂ່າວຮູ້ຄາວນຳເນາະ. ແຕ່ກີ້ກໍຖືວ່າເຕີບໜຶ່ງພຸ້ນແຫຼະເນາະ. ໂດຍ. ເຕີບໜຶ່ງນະ ລາວກໍໄດ້ ເພາະວ່າລາວກໍຫາບໍ່ພໍແມ່ນບໍ່ ພໍຊິໄດ້ແມ່ນບໍ່? ໂດຍ. ແຕ່ກີ້ຕອນຢູ່ພຸ້ນກໍໄປນຳລາວນີ້ແຫຼະ. ແມ່ນບໍ່? ໄປເຮັດວຽກເຮັດງານນຳລາວ. ໂດຍ. ໄປເດິກດິນຄືຄືນກໍໄປ ຜູ້ດຽວໄປ. ຫາຢູ່ຫາກິນນະເນາະ. ສາມຄົນ. ຄືວ່າ ມີໝູ່ອີກຜູ້ໜຶ່ງຢູ່ບ້ານ ບ້ານເມຍ ໄປສາມຄົນ ບໍ່ໄປຫຼາຍ. ຫາຢູ່ຫາກິນນີ້ ຫຼືວ່າຫາເງິນ? ໄປຫາເງິນ. ໂອ້. ໄປເຮັດວຽກເນາະ. ເຮັດງານນຳກັນ. ແຕ່ວ່າຫຶງໃນໂທລະສັບເຈົ້າເພ. ໂດຍ ຕັ້ງແຕ່ມາ ຕັ້ງແຕ່ມາ ມາແລ້ວກໍ ໂອ້ ສະເພາະເພິ່ນຈັ່ງວ່າ ຊິຫຼາຍປີເຕີບແລ້ວເບິ່ງນີ້ເນາະ. ສະເພາະເພິ່ນຈັ່ງວ່າເມືອແລ້ວຂາດການຕິດຕໍ່ເລີຍແມ່ນລະວະ. ໂດຍ. ງຽບຫາຍເລີຍຕິ. ສາເຫດເນາະ ດຽວເຮົາກໍບອກທາງພີ່ນ້ອງເພິ່ນ ພີ່ນ້ອງ ແມ່ນ ພີ່ນ້ອງທາງເມຍໄດ໋ເນາະ. ໂດຍ. ພີ່ນ້ອງທາງເມຍ ຄືວ່າແດ່ຫັ້ນແຫຼະ ເພິ່ນກໍບໍ່ໄດ້ຢູ່ບ້ານຢູ່ຊ່ອງດອກເນາະ. ໂດຍ. ຝາກຄວາມຄິດຮອດຄິດເຖິງຫັ້ນແຫຼະ ຄືເກົ່າຫັ້ນແຫຼະ. ແຕ່ເຮົາເອງກໍເລີຍວ່າ ເອົາຄວາມນີ້ມາບອກພີ່ນ້ອງເນາະ ບໍ່ໃຫ້ເພິ່ນຫ່ວງບັດນີ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ ທາງທີມງານເນາະ ປັດຈຸບັນນີ້ກໍກຳລັງຍື່ນມືເຂົ້າມາຊຸດຊ່ວຍເນາະ. ມີແຕ່ວ່າມີເວລາ ມີໂອກາດກໍໄປຢ້ຽມເນາະ. ໂດຍ. ແຕ່ວ່າເພິ່ນຢາກເຫັນລູກເຫັນຫຼານກໍເພິ່ນມາຢ້ຽມເນາະ. ແນວນີ້ແຫຼະພີ່ນ້ອງເອີຍເນາະ ກໍແນວໃດກໍຕາມ ວັນນີ້ກໍໄດ້ມາບອກໄດ້ ເບິ່ງໆໆ ນີ້ເດ້ ລາວກໍຝາກເງິນມາໃຫ້ບໍ່ຈິດ ເບິ່ງໆ ມີບໍ່ເຮີ້ຍ ຊື້ບໍ່ໄດ້ຈັກນີ້. ເອົາແລ້ວເວີຍ ມັນຈະໂລກຈົກແລ້ວຈັກຕິ. ດຽວຢາກເວົ້າຫຍອກຕິ. ໂອ້ ໃຈຫາຍເບິດເລີຍຂ້ອຍນີ້ວ່າຊັ້ນ. ຫຍອກຫຼາຍກວ່າເນາະ ວ່າຊັ້ນນະ. ຫຍອກຕັ້ງແຕ່ຕັດຜົມແລ້ວບໍ່? ຫຍອກຕັ້ງແຕ່ຕັດຜົມພຸ້ນ. ກໍຄົງດູເບິດ ຕັດໄດ້ຂ້າງດຽວ. ເອີ ວັດໄປເດ້ເນາະ. ບໍ່ກ້າຍ່າງເຂົ້າບ້ານ ບໍ່ກ້າຍ່າງເຂົ້າບ້ານແລ້ວວ່າຊັ້ນ. ເປັນເງິນຈຳນວນ 1000 ບາດເດີ ເປັນເງິນຈຳນວນ 1000 ບາດແຫຼະ ເພິ່ນຫັກໄດ໋ ເພິ່ນຫັກຄ່າ ທຳນຽມ ທຳນຽມ ຄ່າທຳນຽມເນາະ. ໂດຍ ລອງເບິ່ງກ່ອນ ມັນຊິເພິ່ນຫັກເທົ່າໃດ ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000 ເນາະ. ກະປະມານນີ້ແຫຼະເນາະ. ແມ່ນ ແມ່ນ 660,000 ຄຳເຮົາຊື້ກະ ໂອ້ ຄຳເຮົາເອົາເງິນກີບຊື້ບາດ ຢ້ານຢູ່ໃນຫຼັກເກົ້າພຸ້ນເດ້. ແມ່ນ ເນາະ. ແມ່ນ ແພງ 690,000 ພຸ້ນ ພັນ ຫັກໄປ ໂອ້ ຈັກຊິຫັກເທົ່າໃດ 20,000 ຫັກໄປ 20,000 ເນາະ ປະມານນັ້ນເນາະ ປະມານຫັກໄປປະມານ 20,000 ພີ່ນ້ອງເອີຍເນາະ. 40 ບາດ ເນາະ. ແມ່ນໆ ພັນໜຶ່ງ 40 ບາດເດີພີ່ນ້ອງ FC ຄັນວ່າ FC ເພິ່ນຝາກເງິນມາແຫຼະ ຫຼາຍໆທ່ານເພິ່ນກໍຖາມໄຖ່ໄດ້ວ່າ ເພິ່ນຫັກເທົ່າໃດ ພັນໜຶ່ງຕໍ່ 40 ບາດ ພີ່ນ້ອງເອີຍເນາະ. ອັນນີ້ກໍຄືກັນນີ້ ເຫັນບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000 ແລ້ວກໍຊິໄດ້ມອບໃຫ້ກັບທາງບ່າວຄຳຫຼ້າ ເກັບໄວ້ເດີບ່າວຄຳຫຼ້າເດີ. ໂດຍ ເກັບໄວ້ ເກັບໄວ້ແລ້ວກໍໄວ້ໃຊ້ຈ່າຍຊ່ວງທີ່ມັນຈຳເປັນຫັ້ນແຫຼະ. ໂດຍ ຕອນທີ່ບໍ່ມີກໍບໍ່ມີດີແມ່ນບໍ່? ໂດຍ ເຫັນບໍ່ເນາະ. ບັດນີ້ນະ ຖືວ່າເນາະ ພໍມີແລ້ວບໍ່ບັດນີ້? ພໍມີເກັບ ແລ້ວ ກໍຍ້ອນຜູ້ໃຫຍ່ເພິ່ນນີ້ແຫຼະເນາະ. ນົບມືເອົາ ໂອເຄ. ອັນນີ້ຄືຂອງທາງລຸງຂອງເຈົ້າເອງເດີ. ລຸງຂອງເຈົ້າເອງໄດ້ຮັບແລ້ວເດີ ໄດ້ຮັບແລ້ວ 1000 ບາດ ຫັກໄປ 40 ບາດເນາະ. ໂອເຄ ເອົາ ມີຫຍັງຈະເວົ້າກັບລຸງ? ລຸງເອີຍ ສະບາຍດີເດີ ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ຫາເງິນໄດ້ໝານໆເດີ ຫາເງິນໄດ້ໝານໆ ຄິດຮອດຄິດເຖິງຄືເກົ່າ ຄິດຮອດຄິດເຖິງຄືເກົ່າ ຈັກໜ້ອຍຈັ່ງຊິໄປຫາ ຈັກໜ້ອຍຈັ່ງຊິໄປຫາ ຈັກໜ້ອຍຊິໄປຫາ ຊິພາຫຼານໄປຫາວ່າຊັ້ນຕິ ຊິພາຫຼານໄປຫາ. ໂດຍ ລາວຍັງຝາກຄວາມຄິດຮອດຄິດເຖິງໄປຫາລຸງຢູ່ເນາະ. ລຸງກໍຍັງເປັນຫ່ວງເປັນໃຍຢູ່ ແຕ່ວ່າສາເຫດທີ່ບໍ່ມາ ທີ່ບໍ່ຢູ່ພຸ້ນນີ້ ຄືມັນກໍພໍໃຜພໍລາວແມ່ນບໍ່? ໂດຍ ເຂົາຊິໄປ ເຂົາຊິຢູ່ພຸ້ນເດ້ ມັນພໍໃຜພໍມັນ. ເພິ່ນກໍຄອບຄົວເພິ່ນ ເພິ່ນມີຄອບຄົວແລ້ວ. ໂດຍ ປົກກະຕິແຫຼະ ແຕ່ເພິ່ນກໍໃຫ້ຢູ່ຢູ່ ແຕ່ເຮົາຕັດສິນໃຈບໍ່ຢູ່ ເກງໃຈເນາະ ເກງໃຈເນາະ ເກງໃຈເພິ່ນ ເກງໃຈເພິ່ນ ກໍໃຊ້ນຳເພິ່ນ ມີຫຍັງກໍໃຊ້ນຳເພິ່ນນະ ເຮົາ ເອີ ອີຫຍັງກັບເພິ່ນ ແນວນຳເພິ່ນເບິດ ອີຫຍັງກັບເພິ່ນ ອີຫຍັງກັບເພິ່ນ ມັນເກີດຄວາມເກງໃຈເນາະ. ໂດຍ ນີ້ແຫຼະສາເຫດເນາະ ສາເຫດທີ່ລາວບໍ່ຢູ່ກໍບໍ່ຕິລາວແຫຼະ ເມຍບໍ່ຢູ່ແຫຼະ ໜຶ່ງເຂົ້ານ້ຳຊ້ຳປາ ເງິນຄຳກຳແກ້ວບັດຂໍເພິ່ນແມ່ນບໍ່? ໂດຍ ເຮົາກໍເກງໃຈເຮົາເອງເນາະ ແມ່ນບໍ່? ໂດຍ ມັນກໍເລີຍແບບໃດແບບໜຶ່ງເນາະ ບໍ່ຕິເດີພີ່ນ້ອງ ໂຕນີ້ FC ແມ່ນໆ FC ພິຈາລະນາເບິ່ງກໍໄດ້ພີ່ນ້ອງ ໃນເລື່ອງໂຕນີ້ນະ ບໍ່ຄິດວ່າກໍ ບັດຍາມປາງບຸນ ປາງບຸນມາທີ່ໄປແຕ່ລະຄືນໄປມາ ລູກ 600,000 ມາ 800,000 ເອີ ຂໍນຳລາວ ຕົກເລີຍ ໂດຍ ເອົາຂໍເລີຍ ຂໍເລື່ອງ 10 20 ກໍອາຍແລ້ວບາດນີ້ເນາະ. ໂດຍ ຂໍເທື່ອ 10 ເທື່ອ 20 ກໍອາຍແລ້ວພີ່ນ້ອງ ຂໍເທື່ອລະໜ້ອຍ ເທື່ອໜ້ອຍ ກໍເທື່ອລະ ຕື່ມກ່ອນເນາະ ສອງສາມມື້ງານ ສອງສາມມື້ງານ ມາຂໍເລື້ອຍໆ ວ່າ ລູກເຕົ້າແດ່ບາດນີ້ຕິ. ໂດຍ ຈັກໜ້ອຍລູກແດ່ ຊື້ຂອງຢູ່ຂອງກິນແດ່ແມ່ນບໍ່ ໃຫ້ລູກໃຫ້ເຕົ້າ. ລູກກໍຊ່ວງນັ້ນກໍແອບເດ້ເນາະ ບໍ່ປານໃດ ບໍ່ປານໃດເນາະ. ເທົ່ານັ້ນແຫຼະ ກໍເພາະວ່າທາງບໍ່ຈິດກໍໄດ້ນຳຄວາມນີ້ແຫຼະ ຈາກທາງລຸງນີ້ແຫຼະ ອັນນີ້ເດ້ລູກ ແຈ້ງມາບອກເນາະ. ມາພີ່ຫາມ ມານັ່ງພີ່ຫາມ ຕັດຜົມໃຫ້ລາວແຫຼະພີ່ນ້ອງເອີຍເນາະ. ມາແລ້ວແມ່ ເຫັນບໍ່ ອ້າຍ ບັກອ້າຍບໍ່ຊື່ເພິ່ນນະ ທຳແມັກບໍ່ ແມັກ ທຳແມັກ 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 ທຳແມັກໂຄບໍ່ບາດນີ້ ມາລຸແມັກໂຄແລ້ວບາດນີ້ ຈອນໃຫ້ເພິ່ນ ເອີ້ນວ່າຊົງຫຍັງໂຕນີ້ ຊົງຈອນຂ້າງ ເກີດຂ້າງ ອີ່ມແລ້ວເຂົ້າລູກ ເອີ ເດັກນ້ອຍເຂົາເຈົ້າພ້າວຮັງພີ່ນ້ອງ ຄຳວ່າປົກກະຕິບໍ່ຈິດຊິເດັກນ້ອຍນີ້ຊົງໂດນເລີຍນະ ແມ່ນ ອີ່ມແລ້ວ ກໍຍັງດີທີ່ພໍ່ລາວບໍ່ໂດນເນາະ ລາວວ່າ ຈັ່ງໃດກໍໄດ້ ຂໍພຽງແຕ່ຢ່າໃຫ້ໂດນ ລາວວ່າ ເອີ ໂຕເຮີ້ຍ ຫຍັບເຂົ້າມາ ຫຍັບເຂົ້າມາ ແລ້ວ ຫຍັບເຂົ້າມາ ເອີ ບໍ່ຍາກດອກ ໄປກະສີນັ້ນແຫຼະບາດນີ້ ມາ ຂຶ້ນລົດບໍ່ ຂຶ້ນລົດກ່ອນບາດນີ້ ໄປ ຂຶ້ນລົດແມ່ ມາ ໄປ ຂຶ້ນລົດຖ່າຍແມ່ ຂຶ້ນລົດ.